ບືນໆ ໂອ້ ນີ້ ເຄື່ອງຫຼິ້ນ ເຄື່ອງຫຼິ້ນເດັກນ້ອຍ. ເຖິງແລ້ວ. ໄປ. ບ້ານຫຍັງອັນນີ້? ບ້ານພູ. ໂອ້ ໄປ ອອກໄປເລີຍ ເອົາເພິ່ນໜ້ອຍໜຶ່ງກ່ອນ. ບັນຍາກາດເນາະ ບ້ານກລຸ ສະແງດເນາະ. ໂອ້ ສະແງດແຮງເນາະ. ຕັບໄປເຮັດຫຍັງນີ້? ໂອ້ ຂັງເຮືອນນີ້ບໍ? ໂອ້ ເພິ່ນເອົາຂັງເຮືອນເພິ່ນ ເຫັນບໍ່ທ່ານຜູ້ຊົມ? ຍາມໜາວເນາະ ເພິ່ນກະຈະມານັ່ງຜິງໄຟເນາະ. ເບິ່ງຄົກເຂົ້າເພິ່ນນີ້ ລຽນໃສ່ຫຼາຍເລີຍເນາະ ຄົກເຂົ້າເພິ່ນ ໃຊ້ໂຊລາເຊວຢູ່ບ່ອນນີ້ຫັ້ນນະ. ວິຖີຊີວິດແບບດັ້ງເດີມ ສຸດຍອດເລີຍ. ນີ້ຄືຊີວິດຂອງພີ່ນ້ອງຊາວບ້ານ ບ້ານປ່າຜາດອຍ ເພິ່ນມາຢູ່ ເພິ່ນຢູ່ກັບທຳມະຊາດ ທ່ານຜູ້ຊົມ ຢູ່ກັບທຳມະຊາດແຮງຂະໜາດເນາະ. ເພິ່ນກຳລັງສັບໄມ້ພາກ ເພິ່ນວ່າ. ຊື້ໝູບໍ? ຕົວໝູ ໝູຫຼາຍອີ່ຫຼີທ່ານຜູ້ຊົມນີ້. ບັນຍາກາດ ໂອ້ຍ ສຸດຍອດເລີຍນີ້. ເພິ່ນຊິເອົາເຮັດຂັງ ຄອບຄົວດຽວເບິດບໍ່ນີ້? ບໍ່ແມ່ນເນາະ. ມານັ່ງຫຼິ້ນນຳກັນຊື່ໆ ຜິງໄຟເນາະ. ໂອ້ ຜິງໄຟນີ້ ເປັນຕາອອນຊອນຂະໜາດ. ລູກເຈົ້າບໍ່ນະ? ໂອ້ ຈັກຄົນລະລູກເຈົ້າຫະ? ສອງ. ສອງຄົນລະ. ຮະ? ແມ່ນຫວາ? ແມ່ຮ້າງ. ແມ່ຮ້າງ. ເອົ້າ ເປັນຫຍັງຄືຮ້າງ? ຮ້າງເອີ ຜົວປະ. ຜົວປະຫຼືປະຜົວ? ຜົວປະ. ຜົວປະເນາະ. ເອົາຊ່ວຍຕາເຈີນກໍແມ່ຮ້າງເອີຍ. ແມ່ຮ້າງເພິ່ນວ່າ. ໂອ້ ພີ່ຄອບຄົວເພິ່ນນີ້ກໍໄດ້ ໝູກໍຫຼາຍເນາະ ຜູ້ຊົມ. ອັນນີ້ຄົກເຂົ້ານີ້ເນາະ ຄົກເຂົ້ານີ້. ໂອ້ ບັນຍາກາດດີຂະໜາດນີ້ ອາຣິກນີ້ ຕົວໝູ. ໂອ້ຍ ລູກໝູ ເພິ່ນກຳລັງນອນຢູ່ພຸ້ນເນາະ ຕົວໝູ. ໂອ້ ຂະໜາດຕົວໝູກໍໄດ້. ເອົ້າ ເດີນທາງໄປຍັງຫ້ວຍແຮດກ່ອນ. ຍັງໄກບໍ່ຫ້ວຍແຮດນີ້? ບໍ່ໄກແລ້ວເນາະ. ທີມງານເຮົາເກັ່ງຂະໜາດ ເວົ້າເປັນເນາະ. ເອົ້າ ຕິດຕາມເບິ່ງບັນຍາກາດຢູ່ບ້ານຫ້ວຍແຮດທ່ານຜູ້ຊົມ. ສະບາຍດີ. ສະບາຍດີ. ບ້ານຫຍັງລະນີ້? ບ້ານຫຍັງນີ້? ບ້ານຫ້ວຍແຮດ. ຮອດແລ້ວບໍ່ນີ້? ຮອດແລ້ວ. ໂອ້ ຮອດແລ້ວເນາະ ຫ້ວຍແຮດນີ້ເນາະ. ຮອດແລ້ວ. ອາຈານບໍ່ຜູ້ນັ້ນນະ? ເຄີຍມາສອນຢູ່ນີ້ແມ່ນບໍ່? ເອີ. ໂອ້ ອາຈານສອນບ້ານຫ້ວຍແຮດນີ້. ໂດຍ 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 ໂດຍ. ຮອດແລ້ວທ່ານຜູ້ຊົມ ຮອດແລ້ວ ຮອດຄັກຮອດແນ່ເລີຍ ບ້ານຫ້ວຍແຮດເນາະ. ໄດ້ເຫັນແລ້ວ ໄດ້ຍິນແຕ່ຊື່ ໄດ້ຍິນແຕ່ພໍ່ແຕ່ແມ່ເວົ້າປັນຟັງວ່າ ຫ້ວຍແຮດ ຫ້ວຍແຮດ ໄປຫ້ວຍແຮດ ແມ່ນຫຍັງຫັ້ນນະ. ບັດນີ້ບ່າວເຕີຄຳໄດ້ເຫັນກັບຕາຕົວເອງແລ້ວວ່າ ບ້ານຫ້ວຍແຮດເປັນຈັ່ງໃດເນາະ ແລ້ວກະໄດ້ພົບປະກັບພໍ່ແມ່ປະຊາຊົນທີ່ວ່າເພິ່ນໃຊ້ຊີວິດຕົວຈິງຢູ່ບ້ານຫ້ວຍແຮດນີ້ແຫຼະທ່ານຜູ້ຊົມ. ດຽວຊິຖາມເພິ່ນ. ສະບາຍດີ ສະບາຍດີ. ອີ່ພໍ່ຊື່ຫຍັງເກາະ? ອ້າຍຊື່ຫຍັງ? ລຸນ. ຊື່ລຸນເນາະ. ໂອ້ ອັນນີ້ບ້ານຫ້ວຍແຮດທ່ານຜູ້ຊົມ. ອັນນີ້ໄມ້ຫຍັງອັນນີ້ຫະ? ໄມ້ຫຍັງນີ້? ໄມ້ຊອດ. ໄມ້ຊອດເນາະ. ພາສາບ້ານເຮົາເວົ້າແນວໃດໄມ້ຊອດນີ້? ຫໍ່. ຫໍ່. ຫໍ່ເນາະ. ພາສາອັນຊົນເຜົ່າບຣູບໍ? ບຣູ. ເອີ. ໂບຣ. ຫໍ້ເນາະທ່ານຜູ້ຊົມ. ອັນນີ້ຄືບັນຍາກາດຢູ່ນີ້ໜາວແຮງຂະໜາດນີ້ເນາະ. ໜາວສຸດເລີຍນີ້. ເອົ້າ ຂອບໃຈ. ເລາະເບິ່ງບ້ານເຈົ້າກ່ອນເດີ. ໂດຍ ໂດຍ ໂດຍ. ໂອ້ ໂຕໝູນີ້ຫຼາຍຂະໜາດ ໂຕໝູ ໂຕໝູ ບ່າວຕາຄຳເຫັນຫຼາຍຂະໜາດນີ້ເນາະ. ເປັນຈັ່ງໃດ ສະແງດບໍ່? ຮະ? ສະແງດເລີຍ ສະແງດນະ. ເພິ່ນໜາວຢູ່ພີ້ ໜາວແຮງຂະໜາດພີ້ ຍັງຜິງຟືນຜິງໄຟຢູ່ພີ້. ເດັກນ້ອຍກະມາຜິງໄຟທ່ານຜູ້ຊົມເອີຍ. ສະແງດນະອ້າຍ ສະແງດນະ. ສະແງດທ່ານຜູ້ຊົມ. ພີ້ ທາງພີ້ ໂອ້ ເພິ່ນໃຊ້ນ້ຳລິນທ່ານຜູ້ຊົມ ເພິ່ນໃຊ້ນ້ຳລິນໄດ໋. ຢູ່ພີ້ເພິ່ນຈະໃຊ້ນ້ຳລິນເນາະ. ປ່ອຍເລີຍບໍ່ນ້ຳລິນນີ້? ປ່ອຍເລີຍ. ໂອ້ ບໍ່ມີແນວອັດເລີຍ. ເອົາມາແຕ່ໃສ? ເອົາມາແຕ່ພູພຸ້ນ. ໂອ້ ຊິເອົາໄປໃສອັນນີ້? ຕົ້ມນ້ຳຮ້ອນ. ຕົ້ມນ້ຳຮ້ອນ ຕົ້ມກິນບໍ່? ເອີ. ໂອ້ ເພິ່ນມາເອົານ້ຳມາຕົ້ມນ້ຳຮ້ອນກິນ. ບ້ານຫ້ວຍແຮດທ່ານຜູ້ຊົມ ບັນຍາກາດດີຫຼາຍ ວິວງາມຂະໜາດເນາະ ສຸດຍອດເລີຍ. ບ່າວຕາຄຳດີໃຈຂະໜາດທີ່ໄດ້ມີໂອກາດເດີນທາງມານີ້. ນ້ຳທີ່ເພິ່ນຊົມໃຊ້ນີ້ ນ້ຳລິນ ນ້ຳລິນນີ້ໝາຍຄວາມວ່ານ້ຳທີ່ຕໍ່ມາຈາກເທິງພູເນາະ. ເຊິ່ງວ່າເພິ່ນເຮັດຫົວງານໄວ້ຢູ່ເທິງ ແລ້ວກໍເອົາທໍ່ໄປໃສ່ເລີຍທ່ານຜູ້ຊົມ. ນ້ຳມັນຈະໄຫຼມາແບບປ່ອຍມາຕາມທຳມະຊາດເນາະ. ນ້ຳທີ່ໄຫຼມານີ້ນີ້ ມັນກະຊິລົງໄຮ່ລົງນາເພິ່ນນີ້ແຫຼະ. ນີ້ບັນຍາກາດດີແຮງຂະໜາດ ດີຈົນໜາວທ່ານຜູ້ຊົມເອີຍ. ພາສາບ້ານເພິ່ນວ່າສະແງດເນາະ. ນີ້ທ່ານຜູ້ຊົມ ບ່າວຕາຄຳໄດ້ເດີນທາງມາຮອດຫ້ວຍແຮດຄັ້ງແລກເນາະ ກະເຫັນວິຖີຊີວິດຂອງພີ່ນ້ອງຊາວບ້ານຫ້ວຍແຮດນີ້ກະ ໂອ້ ດີໃຈຫຼາຍເນາະ ເພິ່ນກຳລັງສີນຟືນຢູ່ເນາະ. ສະບາຍດີ ສີນຟືນນະ ວ່າແນວໃດ? ຖາມດູ. ກໍອຸ້ຍອະ ກໍອຸ້ຍອະ. ເອີ ກໍອຸ້ຍ ກໍອຸ້ຍ. ໂອ້ ກໍອຸ້ຍ ເພິ່ນວ່ານີ້ ເພິ່ນກຳລັງ ກໍ ແລ້ວຕັດເນາະ ກໍ. ເອີ. ອັນນີ້ອຸ້ຍ. ເອີ. ອໍ ກໍອຸ້ຍ ກໍອຸ້ຍ ແລະ ຕັດສີນຟືນເນາະ ພາສາບ້ານເຮົາ. ເບິ່ງເຮືອນຊານເພິ່ນທ່ານຜູ້ຊົມ ເພິ່ນປຸກຕາມຊາຍພູເລີຍ ງາມຂະໜາດເນາະ. ຮູບຊົງຂອງເພິ່ນ ເພິ່ນຈະເອົາຫຼັງຄາ ເພິ່ນຈະເອົາໃບຕອງຄໍເນາະ ໃບຕອງຄໍ ແລ້ວກະສຳລັບຝາເຮືອນເພິ່ນນີ້ ເອົາໄມ້ພາງບໍ່ເຮັດ ເອົາໄມ້ຫຍັງ ເອົາໄມ້ຫຍັງເຮັດຝາເຮືອນ? ຈັກໄມ້ພາງ ເຮົາລືມແລ້ວເດ້ ລືມແລ້ວ. ໂອ້ ເຈົ້າລະເອົາລູກເນາະ ເມຍບໍ່ນະຮະ? ເອີ ເມຍ. ໂອ້ ເມຍລະສີນຟືນຢູ່ ຜົວລະເອົາລູກຜິງໄຟ. ໂອ້ ຄັກໆໆໆ ຄັກຫຼາຍຄັກ. ຈັກຄົນລະລູກເຈົ້າຫະ? ສີ່ ແມ່ນເບິດບໍ່ນີ້ຫະ? ໂອ້ ຜູ້ຊາຍໜຶ່ງຄົນບໍ່? ສອງຄົນເນາະ ກັບຜູ້ອຸ້ມຢູ່ນີ້ເນາະ. ຜູ້ຍິງ ຍິງສອງ ຊາຍສອງ. ຍິງສອງ ຊາຍສອງ ຍອດເລີຍ. ຈັກປີແລ້ວຜູ້ກົກເຈົ້ານີ້? ໄດ້ນຳ 6 ປີ. 6 ປີແລ້ວເນາະ. 5 ປີ 6 ປີແລ້ວ. ເປັນບັນຍາກາດທີ່ສວຍງາມທີ່ສຸດເນາະ. ບ່າວຕຽງຄຳໄດ້ພາທ່ານຜູ້ຊົມມາສຳຜັດວິຖີຊີວິດຂອງພີ່ນ້ອງຊາວບ້ານຫ້ວຍແຮດ ທ່ານຜູ້ຊົມໄດ້ມາສຳຜັດຕົວຈິງເລີຍເນາະ ບ້ານຫ້ວຍແຮດນີ້ເນາະ. ໂອ້ຍ ສຸດຍອດເລີຍ ງາມແຮງຂະໜາດ. ຊະແງດບໍ່? ຊະແງດບໍ່? ຊະແງດໄປລະ. ພີ່ທ່ານຜູ້ຊົມ ບ່າວຕຽງຄຳເຫັນວິຖີຊີວິດແບບຊີ້ແລ້ວນະ ຮູ້ສຶກດີໃຈຂະໜາດ ອົບອຸ່ນຂະໜາດເນາະ ກັບການໃຊ້ຊີວິດຂອງເພິ່ນນີ້ ໄດ້ໃຊ້ຊີວິດຢູ່ກັບທຳມະຊາດໄດ້ແບບລົງໂຕຂະໜາດເລີຍ. ສະບາຍດີ ສະບາຍດີ. ຊິພາໄດ້ໄປໃສນີ້? ລູກບໍ່ຫະ? ກ້ອນບໍ່ລູກນີ້? ກ້ອນຜູ້ນ້ອຍບໍ່? ກ້ອນກຸ້ຍ. ເຄີຍບໍ່ ອັນນັ້ນ ເຄີຍໄປໃນເມືອງບໍ່? ຕະບືນເປີ. ໂອ້ ແປວ່າຫຍັງເດ້ວະນີ້? ເຄີຍໄປບໍ່? ຕະບືນເປີ ແປເອົາເດີທ່ານຜູ້ຊົມເດີ ບໍ່ແຕ່ຄຳຖາມແລ້ວ ແຕ່ວ່າເພິ່ນວ່າຕະບືນເປີວ່າ. ກ່ອນກໍມາຄືຊິເຕະຫຼາຍ ເຕະຜູ້ວຽງດາ ພຸດ ໃສ່ຕົວຕະໄຄ. ລູກອີກບໍ່ອັນນັ້ນກະ? ຈັກຄົນລູກຫະ? ລູກກໍແປດຄົນ. ແປດຄົນ? ວ້າ ໄດ້ລູກແປດຄົນ. ຊື່ໄປທາງໃດລູກເຈົ້ານະ? ຊື່ພຸດ. ຊື່ພຸດ. ເອີ ກໍເອົາປະວຽງເດ້. ປະວຽງລະ. ຊື່ພຸດ. ຜູ້ຊື່ພຸດລະປະວຽງແລ້ວ. ແລ້ວໃຜອີກບັດນີ້? ໄຊ. ໄຊ. ບຸດຈະເອັດ ຊ່ວຍເປີຕຣາຍເກຍ ເອັດວົງໄຊ. ຢູ່ບ້ານຫຍັງ? ຕຣາຍ. ຕຣາຍ ບ້ານຕຣາຍ. ແລ້ວອີກເດ້ ອີກລູກອີກຜູ້ອື່ນເດ້? ກັນວົງໄຊ. ກັນວົງໄຊ. ວົງໄຊ. ອັນນີ້ຊື່ຫຍັງອັນນີ້? ຊື່ມີນາ. ມີນາ. ອັນຢູ່ທາງຫຼັງຫັ້ນເດ້? ພາເງິນ. ພາເງິນ. ໂອ້ ຄັກໆໆ ມີແຕ່ຊື່ຄັກໆ. ເອົ້າ ຂອບໃຈ ຂອບໃຈຫຼາຍໆ. ເຂົ້າລົກໄກ່ເລີຍເນາະເຮີ້ຍ. ໂອ້ ສະບາຍດີ ສະບາຍດີ ສະບາຍດີ. ສະບາຍດີ. ຢູ່ຈັກຄົນຢູ່ເຮືອນນີ້ຫະ? ສີ່ຄົນ. ຢູ່ແຕ່ສີ່ຄົນ. ລູກເຈົ້າບໍ່ຜູ້ນີ້? ແມ່ນລະ. ເອົາເມຍໄດ້ຈັກປີລະ? 4 ປີ. 4 ປີລະ. 4 ປີໄດ້ລູກສີ່ຄົນ. ສອງ. ສອງເນາະ. ອັນເພິ່ນຢູ່ກັບເມຍເພິ່ນ. ກິນເຂົ້າງາຍແລ້ວບໍ່ນີ້? ກິນແລ້ວ. ກິນແລ້ວກິນກັບຫຍັງ? ໂອ້ຍ ບໍ່ມີແກງ. ບໍ່ມີແກງຫຍັງເລີຍ ກິນເຂົ້າລາຫະ? ກິນເຂົ້າລາ. ໂອ້ ຕົວໝູເຈົ້າຫຼາຍເນາະ. ບໍ່ ໝູເຂົາ. ໝູເຂົາຫະ ມັນມາກິນອັນນັ້ນຊື່ໆເນາະ ກິນຮຳ ກິນເຂົ້າປາຍທີ່ວ່າເພິ່ນຕຳໄວ້ຫັ້ນນະ ແລ້ວມັນເຫ່ຍລົງຫັ້ນ ແລ້ວຕົວໝູມາກິນ ທ່ານຜູ້ຊົມເອີຍ. ໂອ້ ຕົວໝູ. ເອີ ບາຍບາຍເປັນບໍ່? ບາຍບາຍເປັນບໍ່? ບາຍບາຍ ບາຍບາຍ. ຍັງເວົ້າພາສາລາວບໍ່ເປັນບໍ່ ນ້ອຍໆນີ້? ປ້າ ທ່ານຜູ້ຊົມ ຕົວໝູນີ້ ລູກເພິ່ນຫຼາຍຂະໜາດ ສອງ ສີ່ ຫົກ ແປດ ເກົ້າໂຕ. ປ້າ ຕົວລູກດົກຂະໜາດ ເກົ້າໂຕ ທ່ານຜູ້ຊົມ ລູກເພິ່ນ. ອໍ ໂຕ ສຸດຍອດເລີຍ ຫຼາຍແຮງ. ບັນຍາກາດ ທ່ານຜູ້ຊົມເອີຍ ຕົວໝູນ້ອຍດູດນົມແມ່. ໂອ້ ໝູຫຼາຍຂະໜາດບ້ານເພິ່ນນີ້ ຍອມຮັບເລີຍ. ເພິ່ນກຳລັງປ້ອນນົມລູກເພິ່ນເນາະ ມີຄວາມສຸກຂະໜາດ ເພິ່ນກໍນອນໃຫ້ລູກເພິ່ນດູດນົມ. ໂອ້ ນີ້ແຫຼະທ່ານຜູ້ຊົມ ວິຖີຊີວິດຂອງແທ້ເລີຍແຫຼະເນາະ. ບ່າວຕຽງຄຳໄດ້ເດີນທາງມາເຫັນເພິ່ນນີ້ກໍ ໂອ້ຍ ມີຄວາມສຸກຂະໜາດ. ກຳລັງຕຳຫຍັງ? ຮູ້ບໍ່? ຮູ້ພາສາລາວບໍ່? ບໍ່ຮູ້ພາສາລາວ. ພິ່ນກຳລັງຕຳ. ແມ່ນຫຍັງອັນນີ້? ໂອ້ ຕຳ ໜ້າຈະຕຳເຂົ້າເບືອບໍ? ເພິ່ນບໍ່ຮູ້ພາສາເຮົາ ຫຼືວ່າເພິ່ນບໍ່ຢາກປາກນຳເຮົາບໍ? ເອົາມາຕໍ່ນົກ. ອັນນີ້ໄດ໋ ໝາກກະເດືອ ເອົາມາຕໍ່ນົກ. ໝາກກະເດືອ. ເບິ່ງ ເພິ່ນເອົາມາຕໍ່ນົກ ເພິ່ນວ່ານະ. ໂອ້ ນົກຫຍັງສ່ວນຫຼາຍ? ຈຸ້ມເດີ ຈຸ້ມ ຈຸ້ມ ຈຸ້ມປຽວນີ້ ຈຸ້ມປຣາດ ຈຸ້ມເດີ. ຈຸ້ມປຽວເກົາອີນີ້. ໂອ້ ເພິ່ນເອົາມາຕໍ່ເປັນອັນນ່າ ໝາກໄມ້ທີ່ວ່າເພິ່ນເອົາມາຕໍ່ໂຕນົກ. ເຮັດແຮ້ວເນາະ ຕະເດີ ຕະຣຽວ ຕະປະແຕງ ຕະປະແຕງ ເຮັດແຮ້ວເນາະ ຕະປະແຕງ. ໂອ້ ນີ້ທ່ານຜູ້ຊົມ ໝາກໄມ້ທີ່ເພິ່ນເອົາມາໄວ້ຕໍ່ນົກເນາະ. ຖາມຄືນ ອັນ ລະມືເຈົ້ານັ້ນແຫຼະ ລະມືເຈົ້າ ຊື່ເຈົ້າ ລະມື ເກີດ ຊື່ເກີດ ຊື່ເກີດ. ໄດ້ລູກຈັກຄົນແລ້ວເກາະ? 10 ນະ 10 ຄົນ. 10 ນີ້ພາສາເຮົາວ່າແນວໃດເກາະ? ມີຈິດ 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 ມີຈິດກ່ອນ. ມີລູກ 10 ຄົນ. ຜູ້ຍິງ ຜູ້ຍິງຫ້າ ຜູ້ຊາຍຫ້າ ຜູ້ຍິງຫ້າ ຜູ້ຊາຍຫ້າຄົນ. ວ້າ ໄດ້ອາຍຸຈັກປີແລ້ວຕອນນີ້ ຮູ້ຢູ່ບໍ່? ອາຍຸ ອາຍຸເຈົ້ານະ 30 ນີ້ແຫຼະ 30 ປີ. ລູກ 10 ຄົນຫັ້ນໃດ. ຈັກປີເອົາຜົວ? ຕອນເອົາຫັ້ນຈັກປີ? ເນາະ ດັງຕຣາງເຕມານັງຈັກປີ? ເຮຍຍະປະມານ 4 ປີ ໄດ້ແລ້ວ ປະມານ 20 ນີ້ 30. ຄືຕຣາງເຕຄືເຄຣງ. ອາຍຸຈັກປີເລີ່ມເອົາຜົວນະ? ເລີ່ມເອົາ ເອົາດຽວກັບຜົວເຈົ້ານະ? ເຈົ້າ 14 ນີ້ 14 ປີ. 14 ປີ ເອົາຜົວແລ້ວກໍລູກເພິ່ນ 10 ຄົນເນາະ. ຖືກຢູ່. ໂອ້ ຖືວ່າລູກດົກສົມຄວນທ່ານຜູ້ຊົມ. ຍັງຢູ່ໃນເຮືອນນີ້ບໍ່ລູກນີ້ ຫຼືວ່າໄປເຮັດວຽກເຮັດງານໃຫຍ່ມາແລ້ວ? ເອົາ ໄດ້ໃຜໄດ້ເຂີຍແລ້ວ? ຮະ? ໄດ້ໃຜໄດ້ເຂີຍແລ້ວ? ໄດ້ໃຜແລ້ວ ໄດ້ໃຜແລ້ວ. ເຂີຍຕະບືນເປັນເຂີຍ ບໍ່ທັນໄດ້. ຕະບືນແລ້ວບໍ່ທັນໄດ້ ບໍ່ທັນມີເນາະ. ສຸດຍອດເລີຍທ່ານຜູ້ຊົມ ລູກ 10 ຄົນແລ້ວເນາະ. ຂອບໃຈຫຼາຍໆເດີ ເດີ. ດຽວເຮົາຈະໄປເບິ່ງບັນຍາກາດບ້ານເຮືອນເພິ່ນ. ອັນນີ້ຈະເປັນເລົ້າເຂົ້າເພິ່ນທ່ານຜູ້ຊົມ. ເລົ້າເຂົ້າເພິ່ນນີ້ ເລົ້າເຂົ້າເພິ່ນນີ້ ທາງລຸ່ມນີ້ຈະມີຄອກໂຕໝູເນາະ. ຢູ່ບ້ານນີ້ໂຕໝູຫຼາຍຂະໜາດ. ອັນນັ້ນກໍຈະເປັນຮັງໄກ່ ບ່ອນທີ່ໄວ້ໃຫ້ໂຕໄກ່ເພິ່ນໄຂ່ນີ້ເນາະ. ບ່ອນນີ້ບ່ອນໃຫ້ໄກ່ເພິ່ນໄຂ່ນີ້ ເປັນຮັງໄກ່ທ່ານຜູ້ຊົມນີ້. ດຽວເຮົາຈະໄປເລາະເບິ່ງບ້ານເພິ່ນອີກເນາະ ວ່າບັນຍາກາດບ້ານຫ້ວຍແຮດນີ້ເປັນຈັ່ງໃດເນາະ. ບ່າວຕາຄຳມາຄັ້ງແລກ ດີໃຈຂະໜາດ ຈະພາທ່ານຜູ້ຊົມນີ້ເລາະເບິ່ງບ້ານເພິ່ນໃຫ້ທົ່ວເລີຍທ່ານຜູ້ຊົມ. ນີ້ ອັນນີ້ເປັນໂຮງສີເຂົ້າທຳມະຊາດນີ້ເນາະ. ຄົກທີ່ເພິ່ນໃຊ້ໄວ້ຕຳເຂົ້າເນາະ ເພິ່ນຈະໃຊ້ຄົກນີ້ແຫຼະຕຳເຂົ້າກິນທຸກໆມື້ທ່ານຜູ້ຊົມ ທຸກໆມື້ເລີຍ. ບ້ານຫ້ວຍແຮດນີ້ ອາກາດເຢັນໜາວ ແລ້ວກະບາງຄັ້ງນີ້ຈະມີຝົນຝອຍທ່ານຜູ້ຊົມ ເພາະວ່າເປັນບ້ານທີ່ໃກ້ກັບຊາຍແດນຫວຽດນາມເນາະ. ບັນຍາກາດເຮືອນຊານເພິ່ນ ໂອ້ຍ ໄດ້ເລື່ອງເລີຍທ່ານຜູ້ຊົມ. ແລ້ວຄິດຈະປິດຄລິບລະ ປິດເອົາເອງ. ຜັກພີ່ນ້ອງເອີຍ. ນີ້ທ່ານຜູ້ຊົມ ເພິ່ນເດັກນ້ອຍ ເພິ່ນຢູ່ໃນຊົນນະບົດນີ້ ເພິ່ນເອົານ້ອງເອົານຸ່ງເນາະ ຊ່ອຍພໍ່ແມ່. ໂອ້ຍ ຈັກປີແລ້ວແຕ່ລະຄົນນີ້ ຮະ? ຮຽນຢູ່ບໍ່? ໄດ້ຮຽນຢູ່ບໍ່? ໄດ້ຮຽນຢູ່ບໍ່? ຮະ? ໄດ້ຮຽນຢູ່ບໍ່? ວ້າຍ ຊົງກະບໍ່ນຸ່ງຍັງຫົວເຮີ້ຍເອີຍ. ດຽວບ່າວຕາຄຳຊິພາທ່ານຜູ້ຊົມໄປເບິ່ງເພິ່ນຕຳເຂົ້າເນາະ. ມາພີ້ຍັງບໍ່ທັນໄດ້ເຫັນເພິ່ນຕຳເຂົ້າຈັກເທື່ອ. ພີ້ທ່ານຜູ້ຊົມ ເພິ່ນກຳລັງຕຳເຂົ້າເນາະ. ລູກເພິ່ນກະຮູ້ຄວາມຂະໜາດເອົານ້ອງ ແຕ່ວ່າບ່າວຕາຄຳອອກມານີ້ເຫັນບັນຍາກາດການຕຳເຂົ້າທ່ານຜູ້ຊົມ ສວຍງາມຂະໜາດ ເປັນວິຖີຊີວິດທີ່ສວຍງາມອີ່ຫຼີ ແລ້ວກະຖືວ່າໃນຂົງເຂດນີ້ນີ້ ເພິ່ນຍັງຕຳເຂົ້າແບບຊີ້ຢູ່ທຸກຄົວເຮືອນເລີຍເນາະທ່ານຜູ້ຊົມເນາະ. ເພິ່ນຍັງຕຳເຂົ້າແບບຊີ້ທຸກຄົວເຮືອນເລີຍ. ກ່ອນກະດື້ເນາະ. ຕຳລູກບໍ່ນີ້? ເອີ ລູກສາວບໍ່? ເອີ ລູກສາວ. ແຕ່ງງານແລ້ວ ເອົາຜົວແລ້ວ? ເອົາຜົວແລ້ວ ເອົາຜົວແລ້ວ ເອົາຜົວແລ້ວຍັງບໍ່ແຕ່ງງານ? ອ້າວ ແນວໃດ ເອົາຜົວແລ້ວຍັງບໍ່ແຕ່ງງານ? ເອີ ເອົາດົນແລ້ວ ເອົາຜົວດົນແລ້ວ. ອັນນະ ລົມກັນກະບໍ່ຄ່ອຍເຂົ້າໃຈປານໃດ. ບ່າວຕາຄຳກະມາຄັ້ງແລກຫັ້ນນະ ກະຍັງບໍ່ທັນໄດ້ຮັບຮູ້ກ່ຽວກັບພາສາເພິ່ນປານໃດທ່ານຜູ້ຊົມ. ບ່າວຕາຄຳຊິລອງນຳເພິ່ນລອງເບິ່ງເນາະ ວ່າຊິບໍ່ສັບສາກເພິ່ນບໍ່ເນາະທ່ານຜູ້ຊົມເນາະ. ດຽວລອງເບິ່ງ. ຄືຢູ່ບໍ່? ອຸ້ຍ ໄດ້ຢູ່ ພໍຫອມປາກຫອມຄໍທ່ານຜູ້ຊົມ. ນີ້ແຫຼະວິຖີຊີວິດເນາະ ທີ່ວ່າເພິ່ນໃຊ້ຊີວິດແບບຊີ້ ຕຳເຂົ້າແບບຊີ້ທຸກມື້ທຸກມື້ ແຕ່ເຮົາມາຕຳນຳເພິ່ນພຽງແຕ່ສ່ຳນີ້ຊື່ໆນະ ກະຍັງເມື່ອຍລະທ່ານຜູ້ຊົມ. ຫຼັງຈາກທີ່ທີມງານພວກເຮົາໄປເບິ່ງເພິ່ນຕຳເຂົ້າຜັດເຂົ້າທີ່ເປັນວິຖີຊີວິດອັນດັ້ງເດີມ ແລ້ວກະຍັງຄົງມີຢູ່ໃນປັດຈຸບັນນີ້, ບ່າວຕາຄຳກະເລາະໆມາເບິ່ງບ້ານເຮືອນເພິ່ນທາງນີ້ເນາະ. ບ້ານຫ້ວຍແຮດນີ້ເປັນບ້ານທີ່ມີຄວາມອຸດົມສົມບູນ ແລ້ວກະມີຄວາມສວຍງາມ ມີຄວາມສວຍງາມທາງດ້ານທຳມະຊາດເນາະ ແລ້ວກະຮັ່ງມີໄປດ້ວຍຊັບໃນດິນ ສິນໃນນ້ຳ ທ່ານຜູ້ຊົມ. ສວຍງາມອີ່ຫຼີ ເປັນບ້ານທີ່ວ່າມີຄວາມໜາວຂະໜາດເລີຍແຫຼະເນາະ. ມັນໜາວນີ້ຕະຫຼອດປີເລີຍບໍ? ບໍ່. ມັນໜາວແຕ່ເດືອນໃດຫາເດືອນໃດ? ເດືອນ 2 ເດືອນ ສາມເນາະ ໜາວ. ເດືອນສອງ ເດືອນສາມກໍໜາວເນາະ. ແລ້ວຫຼັງຈາກນັ້ນກໍຮ້ອນ. ມັນເລີ່ມຈາກເດືອນ 11 ບໍ່? ບໍ່ຮ້ອນ ມັນແດດ. ແດດເນາະ. ສຸດຍອດເລີຍ ວິວງາມ. ໂອ້ ລູກບໍ່ນີ້ຫະ? ໂອ້ຍ ຫຼີຢູ່ແຕ່ໃນພຸ້ນນະເຮີ້ຍ. ລູກເພິ່ນ ວິວງາມຂະໜາດທ່ານຜູ້ຊົມ. ເຮົາສັງເກດເຫັນເລີຍວ່າ ທຳມະຊາດບ້ານເພິ່ນນີ້ສວຍງາມຂະໜາດ ຕິດອົກຕິດໃຈເລີຍ ມາຫ້ວຍແຮດນີ້. ມາຄັ້ງທຳອິດ ແຕ່ວ່າຕິດໃຈເລີຍ. ທາງພີ້ນີ້ ສັດລ້ຽງເພິ່ນສ່ວນຫຼາຍແລ້ວ ບ່າວຕຽງຄຳສັງເກດເຫັນເນາະ ໂຕໝູທ່ານຜູ້ຊົມ. ເພິ່ນຈະມີຢູ່ບໍລິເວນເຮືອນເພິ່ນນີ້ ຈະມີຄອກງົວຄອກຄວາຍເນາະ ແລ້ວກະສວນຄົວເນາະ ສວນຜັກເພິ່ນ. ເບິ່ງລູກໝູເພິ່ນນີ້ມານອນຜິງໄຟນີ້ ໂອ້ຍ ເປັນຕາຮັກ ເປັນຕາຮັກ ເປັນຕາຮັກຄູ່ໂຕເລີຍທ່ານຜູ້ຊົມ. ໂອ້ ລູກດົກອີ່ຫຼີ ດົກຂະໜາດ. ໂອ້ ນອນຂະໜາດ ນອນຜິງໄຟ. ໂອ້ ລຸກລະ ສອງ ສີ່ ຫົກ ແປດ 10 12 13 ໂຕ. ປ້າ ສອງແມ່ເນາະ 13 ໂຕນີ້ ສອງແມ່ທ່ານຜູ້ຊົມ. ດຽວບ່າວຕຽງຄຳຈະມາເບິ່ງທາງພີ້ ເຮືອນເພິ່ນ ເຮືອນຊານເພິ່ນ ໄດ້ບັນຍາກາດ ໄດ້ຄວາມຮູ້ສຶກ ໄດ້ຄວາມດັ້ງເດີມ ໄດ້ຄວາມສວຍງາມ ໄດ້ທຸກຢ່າງເລີຍ. ມາບ້ານຫ້ວຍແຮດນີ້ບໍ່ຜິດຫວັງທ່ານຜູ້ຊົມ ທຳມະຊາດສວຍງາມຂະໜາດ. ໂອ້ຍ ເຮືອນຊານກະຍັງແບບດັ້ງເດີມຫັ້ນນະ ວິຖີຊີວິດລຽບງ່າຍ ຢູ່ກັບທຳມະຊາດໄດ້ຢ່າງລົງໂຕເລີຍ. ສະບາຍດີຫຼ້າ ເວົ້າລາວໄດ້ບໍ່? ຮະ? ເວົ້າພາສາລາວໄດ້ບໍ່ລູກ? ເດັກນ້ອຍຢູ່ນີ້ເພິ່ນຈະຂີ້ອາຍທ່ານຜູ້ຊົມ. ບ້ານເຮືອນເພິ່ນສຸດຍອດເລີຍ ເຮືອນຊານ. ໂອ້ຍ ບ່າວຕຽງຄຳເລາະບໍ່ຈົບຈັກເທື່ອຄລິບນີ້. ຢາກໃຫ້ທຸກຄົນໄດ້ເຫັນທຸກບັນຍາກາດຫັ້ນນະ ໄດ້ເຫັນທຸກສິ່ງທຸກຢ່າງທີ່ບ່າວຕຽງຄຳໄດ້ເຫັນ. ບໍ່ຢາກຕັດອອກເລີຍແຫຼະທ່ານຜູ້ຊົມ ຢາກໃຫ້ເຫັນເບິດ ຢາກໃຫ້ເຫັນເບິດທຸກຢ່າງເລີຍນີ້ເນາະ. ເຮືອນເພິ່ນນີ້ ເພິ່ນໃຊ້ພະລັງງານແສງຕາເວັນ ຫຼືວ່າໂຊລາເຊວເນາະ. ຢູ່ຂອບເຂດນີ້ເພິ່ນຍັງໃຊ້ໂຊລາ. ໂອ້ຍ ລົດບໍ່ເຮີ້ຍ? ໂອ້ ເຄື່ອງຫຼິ້ນເພິ່ນນີ້ ລົດເພິ່ນນີ້. ອໍ ໂຕຄັກແທ້ ບ່ອນໃສ່ເກຍບໍ່ນີ້? ໃສ່ ເຮັດດູ ບືນໆດູ ບືນໆ ບືນໆ. ໂອ້ ນີ້ ເຄື່ອງຫຼິ້ນ ເຄື່ອງຫຼິ້ນເດັກນ້ອຍ ຢູ່ບ້ານຫ້ວຍແຮດນີ້. ອັນນີ້ເປັນບ່ອນຫຼິ້ນຂອງເດັກນ້ອຍເນາະ ບໍ່ຮູ້ວ່າເພິ່ນຫຼິ້ນໝາກຫຍັງ ແຕ່ວ່າຕອນທີ່ບ່າວຕຽງຄຳຍັງນ້ອຍແຫຼະ ຈະເວົ້າວ່າຫຼິ້ນ ຫຼິ້ນບາຈະລຸນບໍ ຫຼືວ່າຫຼິ້ນຫຍັງນໍ ກະເຄີຍຫຼິ້ນທ່ານຜູ້ຊົມ ເກມແບບຊີ້ນີ້ ບ່າວຕຽງຄຳກະເຄີຍຫຼິ້ນ ແຕ່ວ່າບໍ່ຈື່ແລ້ວວ່າຊື່ເກມຈັ່ງໃດເນາະ ເພາະວ່າດົນລະ. ມຸດໂຈນ ໂຈນກໍຂຶ້ນເນາະ. ອັນນີ້ແມ່ນເປັນເກມການລະຫຼິ້ນຂອງເດັກນ້ອຍຢູ່ໃນເຂດຊົນນະບົດເນາະ. ເປັນເກມກິລາພື້ນບ້ານຫັ້ນນະ ເພິ່ນຈະແບ່ງເປັນທີມ ແລ້ວກໍທີມໜຶ່ງຈະລັດເນາະ ທີມໜຶ່ງນີ້ຈະແລ່ນເນາະ. ອັນນີ້ລັກສະນະແບບຊີ້ ບ່າວຕຽງຄຳກໍເຄີຍຫຼິ້ນເນາະທ່ານຜູ້ຊົມ. ສຳລັບຄລິບການມາບ້ານຫ້ວຍແຮດນີ້ກະ ບ່າວຕຽງຄຳກະມີຄວາມປະທັບໃຈຫຼາຍແຮງອີ່ຫຼີເນາະ ກັບພາບບັນຍາກາດ ວິຖີຊີວິດ ການໃຊ້ຊີວິດເຮືອນຊານຂອງເພິ່ນ ທຳມະຊາດຂອງເພິ່ນນີ້ສວຍງາມທຸກຢ່າງເລີຍ ຖືວ່າສົມບູນ ເພີເຟັກຂະໜາດທ່ານຜູ້ຊົມ. ສຳລັບຄລິບນີ້ບ່າວຕຽງຄຳກະຄືຊິບໍ່ມີຫຍັງບັນລະຍາຍຫຼາຍເນາະ ເພາະວ່າເອົາພາບບັນຍາກາດເປັນໂຕບັນຍາຍເນາະທ່ານຜູ້ຊົມເນາະ. ຖ້າທ່ານຜູ້ຊົມທ່ານໃດເຂົ້າມາເບິ່ງຄລິບນີ້ແລ້ວ ຫາກວ່າມັກ ຫຼືວ່າຖືກໃຈ ກໍໃຫ້ກົດໄລ ກົດແຊ ຄອມເມັນໃຫ້ຫຼາຍໆທ່ານຜູ້ຊົມ. ຄອມເມັນມາໂລດວ່າພາບທີ່ບ່າວຕຽງຄຳໄປຖ່າຍຍັງບໍ່ຄົບຫຍັງ ກໍໃຫ້ຄອມເມັນມາບອກບ່າວຕຽງຄຳເນາະ ເພື່ອຈະໄດ້ປັບປຸງຕົວເອງຂຶ້ນໄປເລື້ອຍໆ ໃຫ້ຂໍ້ມູນຄົບ ຂຶ້ນໄປເລື້ອຍໆ ດີຂຶ້ນໄປເລື້ອຍໆເນາະ. ສຳລັບຄລິບນີ້ມາເທົ່ານີ້ ບ່າວຕຽງຄຳພ້ອມດ້ວຍທີມງານ ລາທ່ານຜູ້ຊົມໄປກ່ອນ ພົບກັນໃໝ່ໃນຄລິບໜ້າ. ຂໍຂອບໃຈ.